ສະບາຍດີເດີ. ໂທດນະ ຢູ່ກັບໃຜ? ຢູ່ຄົນດຽວ. ໄປໃສ? ລົງເຮືອນພໍ່ຊ່າງ. ລົງເຮືອນພໍ່ຊ່າງ. ແມ່ນ. ເຮັດອີ່ຫຍັງຢູ່ພຸ້ນ? ບໍ່ຮູ້ເຮົາກະ. ລົງມື້ໃດ? ລົງມື້ນີ້ແຫຼະ. ລົງມື້ນີ້. ໂດຍ. ລົງໄປຫຼິ້ນຢູ່ໜອງລະກີ້ບໍ່? ລົງໄປຫຼິ້ນກັນ. ນັ້ນ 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 ເຂົ້າມາແລ້ວກັດໂລດ. ບໍ່ກັດດອກ ເພິ່ນຫຍອກຊື່ໆ ນະ. ນັ້ນ ນັ້ນ ເປັນຕາແພງ ພີ່ນ້ອງເອີຍ. ໂດດມາຄັນເຖິງນີ້. ນ້ອງສາຍຟ້າກັບແມວນີ້ກະ ເອີຍ ມັນຊິດອງນີ້. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາ ກະຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເອີຍເນາະ. ມື້ນີ້ບ່າວແກ້ວຂຶ້ນມາຫານ້ອງສາຍຟ້າເດີ ພີ່ນ້ອງເດີ ເພາະວ່າບ່າວແກ້ວກະຫາກະລົງມາແຕ່ເໜືອ ພີ່ນ້ອງເອີຍເນາະ ແລ້ວກະເລີຍມາຫານ້ອງເພິ່ນ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກໍຄິດຮອດນ້ອງເພິ່ນເດ້ເນາະ ເພາະວ່າກະດົນແລ້ວບໍ່ໄດ້ພໍ້ໜ້າກັນ ພີ່ນ້ອງເອີຍເນາະ. ຕອນຂຶ້ນເໜືອ ຂຶ້ນເຊໂປນກໍບໍ່ໄດ້ຂອບໄດ້ລານ້ອງເພິ່ນ ພີ່ນ້ອງເອີຍເນາະ ກະມາກໍຕ້ອງມາຫາ ຫຼັງຈາກມາຮອດບ້ານແລ້ວກໍຕ້ອງຂຶ້ນມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ປາໂທ້ ນັ່ງສະນ້ຳ ພີ່ນ້ອງເອີຍ ໂອ້ ເຮີ້ຍເນາະ ຄືສົງໄສຢູ່ຜູ້ດຽວ ພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ພຸ້ນນະ ເພາະວ່າບ່າວແກ້ວແວ່ຫາພໍ່ນ້ອງສາຍຟ້າກະ ພໍ່ນ້ອງບໍ່ຢູ່ ພີ່ນ້ອງເອີຍເນາະ. ທຳອິດວ່າຊິເອົາເນາະ ຊິເອົາພໍ່ເພິ່ນຂຶ້ນມານຳ ພີ່ນ້ອງເອີຍເນາະ ແຕ່ພໍ່ນ້ອງເພິ່ນບໍ່ຢູ່ ແລ້ວກໍເລີຍຂຶ້ນມາຫານ້ອງທັນທີເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ເອົາ ກ່ອນຊິເຂົ້າໄປຫານ້ອງເພິ່ນກະ ກ່ອນອື່ນກະຂໍຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພໍດີມາກະທຳອິດວ່າຊິມາແຕ່ເຊົ້າ ພີ່ນ້ອງເອີຍເນາະ ຂຶ້ນມາແຕ່ 8 ໂມງ ພໍດີມາແລ້ວກະຝົນຕົກ ພີ່ນ້ອງເອີຍ ແລ້ວກະຄ້າງຢູ່ເຮືອນ ແລ້ວກະເລີຍບໍ່ຂຶ້ນມາ ພີ່ນ້ອງເອີຍເນາະ. ຝົນຕົກ ຝົນຕົກແຮງ ພີ່ນ້ອງເອີຍ ມື້ນີ້ ປາໂທ້ ຫາກະເຊົາຫວ່າງໃດນີ້ ພີ່ນ້ອງເອີຍເນາະ. ແລ້ວກະຫຼັງຈາກຝົນຕົກເຊົາ ແລ້ວກະຂຶ້ນມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ໄມ້ທີ່ມາປູກມື້ນັ້ນ ພີ່ນ້ອງເອີຍເນາະ ຕົ້ນໝາກຍົມນີ້ຕິດແລ້ວ ພີ່ນ້ອງເອີຍນະ. ໂອ້ ມີສາມຕົ້ນ ສີ່ຕົ້ນຫັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ໂອ້ຍ ເຂົ້ານານ້ອງສາຍຟ້າເດ້ ງາມອີ່ຫຼີ ພີ່ນ້ອງເອີຍເນາະ. ຖືວ່າງາມພໍສົມຄວນ ພີ່ນ້ອງເອີຍເນາະ. ພຸ້ນນະ ເຮີ້ຍ ເຮັດຫຍັງຫັ້ນນະ? ເອີຍ ເຮີ້ຍ ຈົບດີເຮີ້ຍ ນຸ່ງຊົງດີໆ ຍັງໄປຫຼິ້ນອັນນີ້. ສະບາຍດີເດີ. ໂທດນະ ຢູ່ກັບໃຜ? ຢູ່ຄົນດຽວ. ໄປໃສ? ລົງເຮືອນພໍ່ຊ່າງ. ລົງເຮືອນພໍ່ຊ່າງ. ແມ່ນ. ເຮັດອີ່ຫຍັງຢູ່ພຸ້ນ? ບໍ່ຮູ້ເຮົາກະ. ລົງມື້ໃດ? ລົງມື້ນີ້ແຫຼະ. ລົງມື້ນີ້. ໂດຍ. ລົງໄປຫຼິ້ນຢູ່ໜອງລະກີ້ບໍ່? ລົງໄປຫຼິ້ນກັບນ້ອງຢູກິ. ພີ່ນ້ອງເອີຍ ຢູ່ຄົນດຽວ. ໂດຍ. ລາວລົງແຕ່ເຊົ້າ ລົງກັບໃຜ? ລົງຈັບບັກຕໍ່. ຂີ່ລົດລົງໄປບໍ່? ໂດຍ ຂີ່ລົດຈັກ. ລົງນອນຢູ່ພຸ້ນບໍ່ຈັກ? ນອນຕິ. ຢູ່ຜູ້ດຽວ ບໍ່ເຫງົາຕິ? ບໍ່ເຫງົາ? ບໍ່. ເຮີ້ຍ ເປັນຫຍັງຄືບໍ່ເຫງົາ? ມັນບໍ່ເຫງົານີ້. ເອົາເລີຍ. ຫຍັງ? ເຮືອນເຈົ້ານີ້ຄືມີມົດຫຼາຍແທ້? ມົດດັງໄຟ ຝົນຕົກແລ້ວມັນຂຶ້ນໄປ. ບໍ່ເອົາອັນ ບໍ່ເອົາກະດີດານມາໂຫຍເນາະ. ເຮີ້ຍ ເກັດປາທອງຄຳ. ຮະ? ເກັດປາທອງຄຳ. ທອງຄຳ. ບໍ່ຫຼິ້ນນະ ນ້ຳນະ ມັນເປື້ອນນະ. ໄປ ໄປນັ່ງຢູ່ພຸ້ນ. ໄປໃສ? ນັ່ງຫັ້ນແຫຼະ. ເຮົາວ່າເຮົາຊິແກ່ງກ້ອນຫີນໃສ່ນ້ຳ ມັນຄືບໍ່ ເກີບກໍບໍ່ນຸ່ງ. ໂອ້ຍ ນ້ອງບຸນມີ ເກີບມັນ ຄືມາຕຸ້ຍແທ້ ນ້ອງບຸນມີ. ເກີບນຸ່ງບໍ່ໄດ້ ບ່າວແກ້ວ. ເກືອລະບໍ່? ເກືອລະ. ເຈົ້າກິນເຂົ້າລະບໍ່ຫຳ? ກິນແລ້ວ. ກິນເຂົ້າກັບຫຍັງ? ຕົ້ມໝີ່. ຮະ? ຕົ້ມໝີ່. ຕົ້ມໝີ່. ເອີຍ ມາເບິ່ງຜັກນ້ອງສາຍຟ້າ. ພີ່ນ້ອງເອີຍ ຕິດລະເດ້ນີ້ເນາະ. ໄປໆ ຂຶ້ນໄປເບິ່ງ ໄປ ຂຶ້ນໄປເບິ່ງຜັກເຈົ້ານະ. ຂຶ້ນໄປເບິ່ງຈັ່ງໃດ? ມັນບໍ່ມີໄດ້ທາງຂຶ້ນ ມີແຕ່ໄປເບິ່ງ. ນີ້ ບໍ່ເຫັນໂທຫາອ້າຍເລີຍເນາະ. ຮະ? ວ່າເຈົ້າລະບໍ່ໂທຫາຂ້ອຍເລີຍ. ຕົ້ນອີ່ຫຍັງ? ຕົ້ນໝາກຫຸ່ງ. ຕົ້ນໝາກຫຸ່ງ. ເດ້ ຕິດລະບໍ່ນະ? ຕິດຕິ. ຕົ້ນໝາກຫຸ່ງ ຕົ້ນຂ່າ ພີ່ນ້ອງເອີຍ ຕົ້ນຕິດແລ້ວ. ບໍ່ໄດ້ເຂົ້າໄປຫາເຫັດບໍ່? ບໍ່ໄດ້ໄປ ມັນຫ້ວຍເລີຍ. ຮະ? ມັນບໍ່ມີເລີຍ. ບ້າ ບໍ່ມີ ຝົນຕົກມື້ນີ້ ເຫັດລະໂງກກໍອອກ. ບໍ່ແມ່ນຕິ ມັນຫ້ວຍເລີຍ. ຮະ? ມັນຫ້ວຍແລ້ວເຫັດ. ມັນຫ້ວຍ. ເດ້ ຄຳວ່າແນວໃດລະ ມັນຫ້ວຍ? ມັນຢາກໄດ້ຢາກເບິດແລ້ວ. ມັນຢາກເບິດ. ເດ້ ເຫັດປວກຕິ ບັດນີ້ມັນອອກ. ເຫັດດິນກໍອອກແລ້ວ. ນີ້ຕົ້ນ ເຈົ້າຮູ້ບໍ່ຕົ້ນຫຍັງ? ຫາກະປູກບໍ່ຕົ້ນນະ? ເດ້ ເປັນຫຍັງຫັ້ນນະ? ຕົ້ນຜັກອີຕູ່. ຜັກອີຕູ່ ໃຜເອົາມາປູກ? ເຮົາເອົາຂຶ້ນມາມື້ຄືນນີ້ ແຕ່ບຸນທະວີ. ເຈົ້າຂຶ້ນມາ? ໂດຍ ຂຶ້ນມາ. ເອົາມາແຕ່ໃສ? ມາແຕ່ເຮືອນພໍ່ ລົງໄປຫຼິ້ນນຳລາວ. ຮະ? ລົງໄປຫຼິ້ນນຳພໍ່. ລົງໄປຫຼິ້ນນຳພໍ່? ໂດຍ ຂີ່ລົດຈັກຂາຂຶ້ນມາແກ. ອໍ ຂີ່ລົດຈັກຂຶ້ນມາ. ລືມໄປສາກຢູ່ພຸ້ນ ຄືນໄດ້ນອນເຮືອນລາວເລີຍ ມັນລົດກໍບໍ່ພໍ. ຄືນນີ້ເຈົ້ານອນຢູ່ພຸ້ນ? ໂດຍ ລົງ ລືມ ຕອນນີ້ນະ ອ້າຍບີວ່າຊິພາພໍ່ເຮົາຂຶ້ນມາ ແລ້ວເຮົາກໍເລີຍໄປແມ່ນໃສ່ສາກນຳລາວ. ບັດນີ້ແບັດເຮົາ 40 ກໍເລີຍລົງໄປເອົາໃສ່ສາກນຳລາວເລີຍບັດນີ້. ນ້ຳມັນ ຖັງນ້ຳມັນກໍຮົ່ວ ໄປປ່ຽນຖັງນ້ຳມັນໃໝ່. ປ້າບີມາບໍ່ມື້ນີ້? ອ້າຍບີບໍ່ ຍັງບໍ່ທັນໄດ້ມາ. ຮະ? ອ້າຍບີຍັງບໍ່ທັນໄດ້ມາໃດ໋. ອ້າຍຫາກະລົງມາແຕ່ເຊໂປນມື້ວານນີ້. ອໍ ເຈົ້າຂຶ້ນເຊໂປນຕິ? ຂຶ້ນເຊໂປນ. ນີ້ເຮີ້ຍ ໂຕນີ້. ອ້າວ ເຈົ້າຂຶ້ນເຊໂປນ ເຈົ້າຂາລົງມາ ເຈົ້າຄືບໍ່ແວ່ເຮົາ? ແວ່ໃດ໋ ຝົນຕົກສາດໆຢູ່ວານນີ້. ວານນີ້. ຕອນເຊົ້າ ຕອນແລງ. ຕອນແລງ. ຕອນແລງຈະເຫັນບໍ່ຊິມາ? ຢູ່ໃສ? ຈັກໂມງເຈົ້າລົງມາ? ຂ້ອຍລົງມາປະມານບ່າຍໂມງມາຮອດຢູ່ນີ້. ເຮົາຢູ່ພຸ້ນ ຢູ່ເຮືອນພໍ່ເຮົາ. ອໍ ມັນຕົກຍາມໆນະ ເຮົາຢູ່ເຮືອນພໍ່ເຮົາ. ເອົ້າ ມື້ນີ້ຂ້ອຍແວ່ເຮືອນລາວ ຄືບໍ່ເຫັນລາວ? ຢ້ານລາວໄປເຮັດວຽກຂອງເບິ່ງ. ເປັນຈັ່ງໃດ ຄັນເບັດຂ້ອຍຮອດໃສລະ? ລາວກໍບໍ່ໄດ້ສູ່ລາວ ລາວກໍໄປເຮັດວຽກລາວຫຼາຍ. ອໍ ເຈົ້າກໍຖາມລາວລອງເບິ່ງ ເຮົາກໍບໍ່ໄດ້ຖາມລາວເລີຍ ເຮົາກໍບໍ່ໄດ້ສູ່ຖາມ. ຢ່າແຫຼະ ບໍ່ຖາມແຫຼະ ຄັນລາວບໍ່ເລົ່າລາວກໍຢ່າ ກໍບໍ່ເປັນຫຍັງ. ຖາມລາວກ່ອນມື້ໃດ ຢ້ານລາວເລົ່າໃຫ້ຢູ່. ລາວຮອດແລ້ວ 100. ລາວຮອດ 100 ແລ້ວ. ລາວຮອດແລ້ວປະມານ 50 ລາວຮອດແລ້ວ 50. ເບັດກົບບໍ່? ເບັດປາ ເບັດກົບນະ ເຮົາກໍບໍ່ຮູ້. ເຈົ້າໄປໃສແລ້ວເບັດປານະ? ເບັດປາ ປາມັນບໍ່ກິນ. ໄດ້ຢູ່ບໍ່? ປາມັນກິນບໍ່? ປາມັນບໍ່ສູ່ກິນບໍ່ໄດ້ ເບັດຍາມນີ້ ແບບມັນບ່ອນ ແບບມັນບ່ອນໃຫ້ເຮົາຊື່ໆ. ໄປຫາໃສ່ເບັດກົບແລ້ວຕໍ່ໄປ ຊິພາເຈົ້າໃສ່. ເບັດກົບ ກົບຫຼາຍເດ້. ຫຼາຍບໍ່? ຂຽດກໍຍັງຖືກເບັດກົບ. ກົບກໍກິນຂຽດ. ມື້ໃດ ເຈົ້າໃສ່ມື້ໃດ? ອ້າວ ກົບກໍກິນຂຽດ. ໂອ້ຍ ຊ່າງວ່າແທ້. ກົບກິນຂຽດເດີ ກົບນະ. ເຮີ້ຍ ມານີ້ ມາອີກແລ້ວນີ້ ມາກິນໄກ່ເຈົ້າແຫຼະ. ມັນບໍ່ມີໄກ່ໃຫ້ມັນກິນລະ. ຄືເຫັນຢູ່ໂຕໜຶ່ງກີ້ນີ້. ມັນໃສ? ດີ ເອີ ມັນກັດບໍ່ໄດ້ດອກ ໄກ່ພີ່ມັນຢູ່ພຸ້ນ. ໄກ່ບັກຫຼາຍໆ ມາກິນຈົນເບິດ ພີ່ນ້ອງເອີຍເນາະ. ບໍ່ແມ່ນຂັງໄກ່ຢູ່ຫັ້ນຕາຍແລ້ວບໍ່ຈັກ. ດີ ແມ່ນແລ້ວ ມັນແມ່ພັກນະ. ໂຕນີ້ບໍ່? ເລີຍ. ໄກ່ຍັງຄືນ້ອຍແທ້? ໄກ່ຕໍ່. ໄກ່ຕໍ່. ນີ້. ເຄີຍໄປຕໍ່ຢູ່ບໍ່? ບໍ່ເຄີຍເຫັນ. ເອີ ຄືພໍ່ເຮົາບອກໃຫ້ເດ້ ມາກັດລາວບອກ ເອີ ສະເພາະງົວກິນຜັກ ລາວບອກໃຫ້ຈັບປີ້ງ ລາວວ່າຈັບປີ້ງກິນໂລດ. ໂອ້ ປີ້ງເລີຍບໍ່? ແມ່ນ. ຊິປີ້ງໄດ້ບໍ່ ງົວໂຕບັກໃຫຍ່? ຂະໜາດໄກ່ກໍຍັງປີ້ງບໍ່ໄດ້. ໄດ້. ເຮົາກໍເອົາ ເຮົາກໍຕຳເປັນຕອນເປັນຕອນ. ໂດ ມັນຈະປີ້ງໄດ້ ເອົາ ປີ້ງເປັນຕອນມັນກໍປີ້ງບໍ່ໄດ້ເລີຍ. ໄກ່ ອ້າຍບີເອົາເສື້ອນອນມາສົ່ງແລ້ວບໍ່? ສົ່ງໃຫ້ພໍ່ໄດ໋. ຮະ? ສົ່ງໃຫ້ພໍ່ໄດ໋. ຢູ່ເຮືອນພໍ່ເຈົ້າບໍ່? ເລີຍ ເສື້ອນອນຂອງລາວໄດ໋. ເຈົ້າຄືຮູ້ ຢູ່ໆໆ ບໍ່ ເອົາເລີຍ ອ້າຍບີ ນີ້ໆໆ ບໍ່ ບໍ່ແກ້ວ ເຈົ້າຄືຮູ້ ເອົາລົງແມ່ຫຳ. ນີ້ຂຶ້ນໜ້າປີນນຳແນວເຈົ້າເອີຍ ບໍ່ມີທາງເຂົ້າວ່າ. ເອົ້າ ມັນດື້ພີ່ນ້ອງເອີຍ. ນັ້ນ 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 ເຂົ້າມາແລ້ວກັດໂລດ. ບໍ່ກັດດອກ ເພິ່ນຫຍອກຊື່ໆ ນະ. ນັ້ນ ນັ້ນ ເປັນຕາແພງພີ່ນ້ອງເອີຍ. ເດີນມາຄັນເດີນເຖິງນີ້ ນ້ອງສາຍຟ້າກັບແມວນີ້ກະ ເອີຍ ມັນຊິດອງນີ້ ຢ່າເພິ່ນແຫຼະ. ເອີ ນັ້ນ ເອີ ໂອ້ ກັນ ນ້ອງບຸນມີ. ຢອກບໍ່? ຢ່າເຮັດແຮງນຳເພິ່ນເດີ ມັນຊິຂວດ. ເພິ່ນຫຍອກ ແບບນີ້ແຫຼະພີ່ນ້ອງເອີຍເນາະ. ບໍ່ໄປໃສ ເຫັນນ້ອງສາຍຟ້າເຂົ້າປ່າ ມັນກໍເຂົ້າໄປ. ຊິກິນເຂົ້າກັບຫຍັງມື້ແລງຫຳ? ຍັງບໍ່ ຂ້ອຍກໍຢາກເຂົ້າຢູ່ໃນນີ້. ໄປຫາໃສ່ເບັດປະ. ຮະ? ໄປຫາໃສ່ເບັດ. ເອີຍ ບໍ່ໄປເດ້. ຢາກກິນເຂົ້າ ໄປຫາໃສ່ເບັດໄປ. ມີບໍ່ເຂົ້າ? ເຂົ້າໜຶ້ງເອົາບໍ່ຍາກ. ມາລະບໍ່? ມາປະແມ່ນລາວ. ບໍ່ຍາກ. ມີໄດ້ໄຂ່. ໄຂ່. ເຈົ້າໄດ້ເປັນຄົນທອດນຳບໍ່? ທອດໄຂ່ ກິນແຕ່ທອດໄຂ່. ເອີ ກິນຫຍັງ? ຂ້ອຍຊິກິນແຂ້ວງົວ. ເອີ ແຂ້ວມີໄດ້ບໍ່? ກິນແຂ້ວບຸນມີບໍ່? ເອີ ກິນລອງບຸນມີກໍໄດ້ ໄປ. ກິນລອງບຸນມີ. ບໍ່ ຫຳ ຈັກໜ້ອຍຊິໄປຫາຊື້ເຂົ້າໄປກິນເນາະ. ເອີ ໄປຊື້ເຂົ້າກິໂລ. ຢາຕິດແລ້ວ ຢາຕິດແລ້ວ. ຢາຕິດແລ້ວຫວາ? ໂດຍ ເຮົາໄປຊື້ມື້ຄືນນີ້ ລືມມາ ມື້ຄືນບໍ່ໄດ້ມາເຂົ້າ. ໄປຊື້ກັບໃຜ? ໄປຊື້ທີ່ບຸນເທວີ ເສຍໜ້ອຍກັດ. ຂີ່ຫຍັງໄປ? ຂີ່ລົດຈັກ. ຂີ່ລົດຈັກໄປ? ຂີ່ລົດຈັກພໍ່ເຮົາເດ້ ຂີ່ລົງໄປເຮັດ. ເອີ ໂອ້ ນ້ອງບຸນທະວີ ອັນ ຂີ່ລົດພໍ່ເຈົ້າບໍ່ລົງໄປ? ໂດຍ. ໄປຫາພໍ່ຊ່າງໃດ? ໂດຍ ພໍ່ຊ່າງ ໂທຖາມພໍ່ຊ່າງ ຕອນນີ້ເພິ່ນຢາກເຮັດວຽກນຳພໍ່ຊ່າງ ລົງໄປເຮັດວຽກນຳລາວ ເພິ່ນກໍບໍ່ ພໍ່ຊ່າງລາວວ່າເຮັດຊິແລ້ວ ແລ້ວລາວກໍບໍ່ມີເຂົ້າກິນ ແລ້ວກໍເມືອລະກີ້ກະ ໂດດມາ. ພໍ່ຊ່າງຂຶ້ນມາຫາຢູ່ບໍ່? ລາວຍັງ ລາວບໍ່ໄດ້ສູ່ຂຶ້ນ ລາວຄາວຽກລາວ. ມີສຸກລາວຫຼິ້ນ ລາວແຊັດຫາເຮົາບໍ່ໄດ້ເດ້. ເປັນຫຍັງ? ເຮົາກໍບໍ່ຮູ້ ໂທລະສັບລາວຈັກເປັນຫຍັງ ລາວຫຼິ້ນເພັດລາວນະ ຫຼິ້ນເພື່ອໄດ້ບໍ່? ອ້າວ ຄືເຮົາໄດ້ເພັດໃໝ່ລາວໄດ໋. ລາວກໍຂໍເປັນເພື່ອນຢູ່. ຂໍເປັນເພື່ອນໃຜ? ຂ້ອຍ ເອົາ ເຜັດລາວແບບໃດ? ໄປຮູ້ ລາວຂໍເປັນເພື່ອນເຈົ້າບັດບໍ່ຮູ້ ລາວບໍ່ໄດ້ເອົາຮູບລາວຂຶ້ນໃດ ແຕ່ມັນເປັນຮູບຫົວກະໂຫຼກໃດ. ເພັດສະໝອນນັ້ນເດ້ ຊື່ຕົວໄທດຽວນີ້ ຕົວໄທ. ລາວປ່ຽນໃໝ່. ເພິ່ນຂໍເປັນເພື່ອນລາວແຕ່ກີ້ປະມານ 100 200 ນີ້ແຫຼະ. ມັນຖືຜ້າລະຕິຫຳນີ້. ແລ້ວເຖິກໄດ ແມວເຖິກບໍ່? ເຈົ້າ ແມວເຖິກຖືຜ້າ. ຫັ້ນເດ້ ຕົ້ນວິກເຈົ້ານະໃຫຍ່ແລ້ວໃດ໋. ຄັນເຈົ້າບໍ່ຫັກຖິ້ມແຕ່ເກົ່າ ມັນກໍໄດ້ຫຼາຍເດ້ ອ້ອມເຮືອນ. ມັນຕາຍແຕ່ກີ້ ເຮົາບໍ່ໄດ້ ລາວຢາຕິດກິໂລລະບໍ່ເຂົາ? ຢາແລ້ວ ເຮົາໄດ້ຊື້ມື້ຄືນ ຈັກໜ້ອຍລະຕິດອີກ. ບໍ່ ຊິເຮັດຫ່ວງແລ້ວ ຈັກໜ້ອຍລະຕິດໃຫ້ເບິ່ງໄດ໋. ເຂົ້າກິໂລ ມັນມີເດ້ ເອົາໄວ້ ໄອ້ບີໄປ ບໍ່ແກ້ວໄປ ໄປເອົາບໍ່ມີໄປຕິດຊິງ ໄປເອົາຊິງນະ ແລກມັນຈັກໂລ. ຕິດຢູ່ໃສ? ຕິດ ມີຢູ່ນະ ຮ້ານຕິດນະ. ຈະໄປຕິດມັນເຮັດຫຍັງ? ເດ້ ຮ້ານ ຂາຍມັນບໍ່ໄດ້. ຕິດມັນລອງເບິ່ງ ນ້ຳໜັກມັນຊິມີຈັກກິໂລ ຢາກລອງເບິ່ງເດ້. ໄກ່ນີ້ບໍ່ເຈົ້າວ່ານະ? ແມ່ນ. ຜັກນະ? ແມ່ນ. ນ້ຳໜັກເຮົາມີແຕ່ 30 ໜຶ່ງ. ຕະກີ້ເຮົາໃນດຽວນະ ບໍ່ເຄີຍມີຮອດໄດ້ 20 ນີ້. ບ້າ ນີ້ຫວາ ກາຍເອົາ ເຮົາຂຶ້ນນຳມັນໄດ້ບໍ່ແກ້ວ? ຫື? ເຮົາຂຶ້ນນຳບຸນມີນຳໄດ້ ຮອດ ມັນກໍກົວແຫຼະ. ບຸນມີ 20 ກາຍ 40 ໄປ. 40 ໄປ. ເຮົາເຊື່ອ 40 ໄປ. ໄປເບິ່ງເຮືອນຄົວ. ເອົານາກໍມານະ. ຖາງນະແມ່ຫຳເອີຍ ເອົາພ້າມາຖາງແມ່ເຮືອນຄົວ. ຖາງຫຍ້າອອກ ມັນຄືຮົກແທ້. ຄົວຫຍ້າ ຫາຫຍັງ? ອ້າຍ ກະຕຽງບໍ່ໄດ້ໄປເບິ່ງແຕ່ດອນລະ. ຕຽງກໍບໍ່ໄດ້ເອົາເຂົ້າ ມັນກໍດອກເບິດແລ້ວຕຽງ. ໄປເບິ່ງ ມັນຊິດອກຕິ? ບໍ່ເຫຼືອ ບໍ່ດອກ. ເອີ ເອີຍ ມີປາເດ້ຫາມື້. ໄດ້ ໃຜເອົາມາປ່ອຍ? ບໍ່ມີໃຜແຫຼະ. ມັນເປັນເອງ ເກີດເອງບໍ່? ແກງເຫັດໄປ ແກງແຫຼະ ແກງເຫັດນີ້. ເຮີ້ຍ ມັນຂຶ້ນມາພີ້ແຫຼະ ປາ. ບໍ່ໃຊ່ ເດ້. ປານ້ອຍ ມັນຂຶ້ນແນວໃດໄດ້ວະ? ປາເຂັງ ບໍ່ ມັນຂຶ້ນແນວໃດໄດ້ວະ? ມັນຢູ່ໃນໄຮ່ນາເດ້. ປາຄໍເດ້. ບໍ່ໃຊ່ ປາຄໍນ້ອຍກໍມີ ປາເຂັງນ້ອຍກໍມີເດ້. ລູກປາຄໍ. ມັນຂຶ້ນ ເຂົ້ານີ້ງາມເວີຍ. ຫວ່ານພູຍເລີຍ ເບົາລີຊື້ພູຍມາໃຫ້ສອບໜຶ່ງເລີຍ. ເບົາລີບໍ່? ໂດຍ ເຈົ້າມາເບິ່ງໂລດ ທິດໜຶ່ງມັນແຮງງາມກວ່ານີ້ອີກ ຄັນທິດໜຶ່ງໄດ໋. ແຕ່ກີ້ໃບບັກເຫຼືອງແຖວກາງມັນຫາສີຂຽວນີ້. ເບົາລີຊື້ປຸຍມາໃຫ້ຕອນໃດ? ລາວຊື້ມາໃຫ້ ແຕ່ລາວຊື້ມາໃຫ້ຈັກມື້ວະ? ໃຜຫວ່ານ? ຮະ? ບຸນທະວີ. ຫວ່ານເປັນຢູ່ບໍ່? ເປັນ. ລາວຊື້ມາບໍ່ ປະມານສອງມື້ແລ້ວ ລາວຊື້ມາ. ອໍ ລາວຊື້ມາໃຫ້ໄດ໋. ແກງເຫັດໄປ ຊິແກງສູ່ກິນນີ້. ໃສ່ເຫັດ. ນີ້ເຫັດ. ໂອ້ໂຫ ແກງດູເຈົ້າ. ເຫັດເດ້. ຂ້ອຍບໍ່ກ້າກິນນຳດອກເຫັດ. ອ້າວ ແກງເຫັດເຈົ້າ ບໍ່ໄດ້ແມ່ນແກງເຫັດລະໂງກເຈົ້າ. ເຈົ້າຊວນໃຫ້ໄປຫາເຫັດເດ້ ເຫັດຢູ່ຕຽງກໍມີເຫັດ. ເອີ ກໍກິນເອີຍ ແກງກິນເອີຍ. ເຈົ້າບໍ່ໄດ້ບອກເຫັດຊື່ມັນເດ້ ເຈົ້າບອກເຫັດລະໂງກ ເຂົາກໍພາໄປຫາເຫັດລະໂງກ. ເຈົ້າວ່າມັນກ່ຽວຊື່ ເຫັດຢູ່ຕຽງກໍມີເຫັດ. ໄປ ໄປບໍ່ແກ້ວລອງເບິ່ງ. ຮະ? ໄປ. ໄປໃສ? ເຫັດອັນນີ້. ໄປຫາເຫັດນະ. ໄປດີ ເຫັດມີແລ້ວນີ້. ໂອ້ ຕອນນີ້ຂ້ອຍບໍ່ໄປດອກ. ນຸ່ງໂສ້ງຂາສັ້ນ. ເຮົາກໍຄືກັນ ໂອ້ຍ ດອກຢ້ານຍຸງ ໂອ້ ເຮົາມີເລືອດ ນີ້ ຍຸງຫຼາຍອີ່ຫຼີເນາະ. ບໍ່ຕົບນະ? ບໍ່ໄດ້ຕີ ຕົບຊື່ໆ. ເວົ້າ ຕົບກັບຕີກໍຄືດຽວ. ບໍ່ໄດ້ຕີ ບໍ່ໄດ້ຕົບຊື່ໆ ບໍ່ໄດ້ຕີ ບໍ່ໄດ້ຕົບ ຕີຊື່ໆ. ເນາະ. ນີ້ ຄຳສັບຍາກຕິເນາະ. ຫຼໍ່ເນາະເຮີ້ຍ. ອໍ ມີຜູ້ສາວແລ້ວບໍ່ຈັກຫະ? ບໍ່ມີ ຫຼິ້ນ. ອ້າວ ຄືໄດ້ຍິນຂ່າວວ່າ ເຂົາວ່າເຈົ້າມີຜູ້ສາວແລ້ວ ຜູ້ສາວໂທມາຫຼິ້ນຕະຫຼອດ. ບໍ່ມີ. ແນ່ໃຈ? ຫຼາຍບໍ່ຕີ. ແນ່ໃຈບໍ່? ໄດ້. ອ້າວ ເຂົາເຈົ້າວ່າເຈົ້າມີຜູ້ສາວແລ້ວ. ບໍ່ມີ. ບໍ່ເຊື່ອນະ ໜ້າຕາຫຼໍ່ປານນີ້ບໍ່ມີຜູ້ສາວ. ນ້ອງແມ່ມາ ແມ່ມາ ແມ່ຊິຊື້ໂທລະສັບໃໝ່ຄົນລະເຄື່ອງ. ຮະ? ແມ່ມາລະວ່າເຮົາຊິປ່ຽນຈາກໂທລະສັບມາຈາກນ້ອງ ເຮົາກໍປ່ຽນຊິມ. ບໍ່? ເຮົາຊິເອົາໂທລະສັບນ້ອງເຮົາມາ. ລາວຊິມາມື້ໃດ? ຍັງບໍ່ຮູ້. ມີແຕ່ມາຕະຫຼອດ ບໍ່ເຫັນມາ. ເອົາໂທລະສັບນ້ອງເຮົາມາປ່ຽນ ເອົາຂອງເຮົາກໍໄປປ່ຽນໜ້າຈໍພໍ່ແມ່ໃຫ້ນ້ອງເຮົາ ແລ້ວກໍເອົາຂອງນ້ອງເຮົາມາຫຼິ້ນເອົາກະ. ເນາະ ມີແຕ່ມາ ມາຕະຫຼອດ ບໍ່ເຫັນມາຈັກເທື່ອ. ຈັກຂອງຈິງ ຂອງນ້ອງ ມັນຈຶ່ງໄດ້ຫຼິ້ນກວນເດ້. ເນາະ. ອີຫຍັງ? ມີເລື່ອງວ່າຊິເວົ້ານຳອ້າຍບີ ບໍ່ໄດ້ກ່ອນ ອ້າຍບີຂຶ້ນມາກ່ອນ ຈັ່ງຊິເວົ້ານຳລາວ. ເລື່ອງແນວໃດ? ບໍ່ບອກແລ້ວ. ອ້າວ ບອກເຈົ້າບໍ່ໄດ້ ຕ້ອງບອກອ້າຍບີຄົນດຽວ. ເລື່ອງແບບໃດ? ບອກເຈົ້າບໍ່ໄດ້ນຳແຫຼະ. ບໍ່ແມ່ນເລື່ອງຂອງເຈົ້າເດ້ ບອກບໍ່ໄດ້. ອ້າວ ມີເລື່ອງແບບໃດກໍບອກກ່ອນກໍໄດ້ນະ. ເຈົ້າລາວຊິຮູ້ກ່ອນ ບໍ່ບອກນະ. ໂອ້ຍ ຮູ້ແນວໃດ? ມັນຄົນລະ ລາວກໍຢູ່ບ້ານລາວພຸ້ນ. ແຕ່ລາວຊິເຂົ້າມາເບິ່ງຄລິບເຈົ້າ ລາວກໍຮູ້. ໂອ້ຍ ລາວບໍ່ມີດອກຄລິບ. ເອີຍ ຢ່າຕົວະ. ເອົາອີ່ຫຼີ ຊ່ອງໃໝ່ນີ້ບໍ່ມີດອກ. ເບົາບີບໍ່ໄດ້ຕິດຕາມຂ້ອຍ. ວັນແລກເຈົ້າຈັ່ງໄປເບິ່ງ ວັນແລກເຈົ້າຈັ່ງເບິ່ງຄລິບລາວ ເຮົາຊິໃຫ້ເບິ່ງ ເຈົ້າແລະເຈົ້າຊິຮູ້ເອງ. ຄືວ່າ ຊິມີແນວເຍີະໃຫ້ລາວຢູ່. ຄືວ່າອ້າຍບີເຈົ້າມີຜູ້ສາວແລ້ວດຽວນີ້? ມີ ເອື້ອຍໂມ ເອື້ອຍໂບນະ ວ່າຜິດ. ໂອ້ ສາວໂບເນາະ. ແມ່ນ ນ້ອງເອື້ອຍເບວ. ບໍ່? ແມ່ນ. ນ້ອງເຄີຍບ່າວພັດໄຊຕິ ບ່າວບີເນາະ. ເດ້. ແລ້ວກະບີເອີ້ນເອື້ອຍເບວເປັນປ້າ. ກະແນວມັນເລີຍເນາະ. ເອີ້ນປ້າເບວ ລຸງພັດໄຊ. ລຸງພັດໄຊເດ້. ລຸງພັດໄຊ ລຸງພັດໄຊ ບີລາວພາແມ່ລາວໄປໃສວະ? ອ້າວ ລາວກະໄປພຸ້ນແຫຼະ. ໄປໃສ? ໄປມຸກ. ແທ້? ອ້າວ ແທ້ແຫຼະ ໄປກວດ. ເນາະ ລືມໄປວະ. ກວດແມ່ລາວ ອັນເປັນອີສັງວະ ບໍ່ສະບາຍນີ້ແຫຼະ ກໍບໍ່ຮູ້ ພະຍາດຜູ້ຍິງ. ເຈົ້າສະບາຍຢູ່ບໍ່? ຮະ? ເຈົ້າສະບາຍຢູ່ບໍ່? ເຮົາກໍສະບາຍ. ສະບາຍ ເຫັນເຈົ້າຄືວ່າສະບາຍ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບ່າວແກ້ວຊິຂໍໂຕລາກ່ອນພີ່ນ້ອງເອີຍເນາະ ເພາະວ່າຊິພານ້ອງສີຟ້າໄປຊື້ກັບເຂົ້າມາກິນພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກໍຢາກເຂົ້າຢາກນ້ຳແລ້ວພີ່ນ້ອງເອີຍ. ຕອນນີ້ກໍເວລາກໍ 5 ໂມງກວ່າໆ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍສະບາຍດີເດີ. ສະບາຍດີເດີ. ເອົາໄມໃຫ້ອ້າຍແດ່. ໄມ ຈ້ຳ. ໂທ້ ຢ່າໄປເຮັດເດີ ຈ້ຳໃສ່ນ້ຳມັນກໍເບິດ. ເອົາ ຂອບຄຸນຂອບຄຸນສຳລັບ FC ເບິດສູ່ຜູ້ສູ່ຄົນ ຜູ້ໃດຮັບຕາມຮັບຊົມ ກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າຊົນ ໂຊກໝານລ່ຳລວຍ ໝົດສູ່ຜູ້ສູ່ຄົນເດີ. ໂດຍ ບາຍບາຍ.